ວິທີການຝາກເງິນ. ໂອເຄເນາະ, ດຽວຄລິບນີ້ຈະມາສອນວິທີການຝາກເງິນ ແລະ ວິທີການຜູກບັນຊີທະນາຄານເນາະທຸກຄົນເນາະ. ກ່ອນອື່ນໃຫ້ທຸກຄົນຄລິກເຂົ້າໄປໃນໜ້າແອັບຂອງມັນເລີຍ ແລ້ວກະຄລິກເຂົ້າມາໂປຣໄຟລ໌ເນາະທຸກຄົນເນາະ, ໂປຣໄຟລ໌ຂອງແຊັດເນາະທຸກຄົນເນາະ. ເລື່ອນລົງມາເຮົາຈະເຫັນຢູ່ລຸ່ມເນາະ ໂປຣໄຟລ໌ຂອງແຊັດ. ຄລິກເຂົ້າມາ ແລ້ວໃຫ້ທຸກຄົນເນາະ ຄລິກເຂົ້າໄປບ່ອນຖອນເງິນເນາະທຸກຄົນເນາະ, ວິທີການຖອນເງິນ ຄລິກເຂົ້າໄປ ແລ້ວກະໃຫ້ທຸກຄົນມາຜູກບັນຊີກະເປົາເນາະ, ບັນຊີກະເປົາ. ຄົນໃດທີ່ຈະຜູກເປັນກະເປົາດິຈິຕອນ ກໍຄືຈະເປັນກະເປົາຄຣິບໂຕ, ກໍໄປເອົາລິງຂອງຄຣິບໂຕມາໃສ່ເນາະ, ກະເປົາດິຈິຕອນມາໃສ່. ແລ້ວກະຕົວນີ້ຈະເປັນບັນຊີທະນາຄານ, ຕົວນີ້ແມ່ນຈະເປັນບັນຊີທະນາຄານກີບເນາະທຸກຄົນເນາະ. ຄົນໃດທີ່ຢາກຈະໂອນເປັນເງິນກີບ ກໍສາມາດກົດເພີ່ມໄດ້ເລີຍເນາະທຸກຄົນເນາະ. ດຽວຈະເພີ່ມເປັນຕົວຢ່າງໃຫ້ເບິ່ງເນາະທຸກຄົນເນາະ. ຕົວນີ້ແມ່ນໃຫ້ເຮົາໃສ່ເປັນຊື່ທະນາຄານເດີ, ຢ່າງເຊັ່ນ ຖ້າຫາກວ່າຄົນໃດໃສ່ເປັນການຄ້າກໍ BCEL ເນາະທຸກຄົນເນາະ, BCEL. ໂອເຄ ແລ້ວກະຕົວນີ້ແມ່ນຈະເປັນເລກບັນຊີຂອງທະນາຄານເດີທຸກຄົນເດີ, ໃສ່ເລກບັນຊີທະນາຄານຕົວເອງນະທຸກຄົນເນາະ. ສຳລັບສະວິບໂຄດທະນາຄານ, ສະວິບໂຄດທະນາຄານນີ້ໃຫ້ທຸກຄົນເນາະ ໃສ່ແບບນີ້ໄດ້ເລີຍ ຫຼື ຄົນໃດໃສ່ທະນາຄານໃດກະໄປພິມຄົ້ນຫາຢູ່ໃນ Google ໄດ້ນະທຸກຄົນເນາະ. ຢ່າງເຊັ່ນຕົວຢ່າງແບບນີ້ ສະວິບໂຄດທະນາຄານ ນີ້ເນາະ. ນີ້ ມັນຈະເຫັນເລີຍ ຂອງຄົນໃດໃສ່ການຄ້າບໍ່ ໃສ່ອີ່ຫຍັງເນາະ ມັນຈະເຫັນຂຶ້ນຢູ່ນີ້ນະທຸກຄົນເນາະ. ແລ້ວກະໄປຄັດລອກໃສ່ນະທຸກຄົນເນາະ, ໃສ່ທະນາຄານຫຍັງກະໄປຄັດລອກມາໃສ່. ທີ່ຢູ່ທະນາຄານກະໃສ່ບ່ອນທະນາຄານເນາະ, ໃສ່ເປັນພາສາອັງກິດນະທຸກຄົນເນາະ. ເຮົາກະກົດເພີ່ມຢືນຢັນທະນາຄານ ກະຖືວ່າສຳເລັດເສັດສິ້ນນະທຸກຄົນເນາະ ວິທີການຜູກບັນຊີທະນາຄານ. ໂອເຄ ແລ້ວກະສຳລັບກະເປົາເງິນດິຈິຕອນກະບໍ່ໄດ້ຍາກເນາະ, ກົດເພີ່ມຄືເກົ່າ ແລ້ວກະມາເລືອກເນາະທຸກຄົນເນາະ, ມາເລືອກ ມັນຈະມີໃຫ້ເຮົາເລືອກເນາະທຸກຄົນເນາະ, ມັນຈະໃຫ້ເຮົາເລືອກວ່າເຮົາຢາກຈະຝາກເປັນຄຣິບໂຕຕົວໃດເນາະທຸກຄົນເນາະ. ຢ່າງເຊັ່ນ BEP20 ບໍ່ແມ່ນ ຢູ່ລຸ່ມ ຢ່າງເຊັ່ນ BEP20 ເນາະທຸກຄົນເນາະ ຫຼືວ່າ TRC20 ເນາະທຸກຄົນເນາະ. ຄົນໃດທີ່ຢາກຈະຝາກດ້ວຍຕົວໃດກະເລືອກຕົວນັ້ນເນາະ, ຄືປົກກະຕິເຮົາຝາກແມ່ນເຮົາຈະໃຊ້ເປັນ BEP20 ເນາະ BNB BEP20 ເນາະທຸກຄົນເນາະ. ຕົວນີ້ເນາະ ເຮົາຄລິກເຂົ້າໄປ ຄລິກເຂົ້າໄປ ແລ້ວກະໄປເອົາກະເປົາເງິນມາໃສ່ໄດ້ເລີຍ. ເວລາເອົາກະເປົາເງິນກະຢ່າລືມປ່ຽນເປັນ BEP20 ເດີ ຢູ່ທາງເລກກະເປົາເນາະທຸກຄົນເນາະ. ກົດຢືນຢັນການເພີ່ມເນາະທຸກຄົນເນາະ, ຖືວ່າສຳເລັດວິທີການຜູກກະເປົາເງິນ. ແລະ ວິທີການຝາກເງິນໃຫ້ທຸກຄົນເຂົ້າມາໃນໜ້າຫຼັກເດີ ຕະຫຼາດເນາະ ເຮົາຈະເຫັນຢູ່ນີ້. ແລ້ວເຮົາສັງເກດໄປເບື້ອງເທິງເນາະ ເຮົາຈະເຫັນວ່າ ຝາກຖອນເນາະທຸກຄົນເນາະ, ນີ້ໆ ເຮົາຈະເຫັນວ່າຝາກຖອນ ແລະ ໂອນເງິນ. ເຮົາກໍກົດເຂົ້າໄປທີ່ຝາກເງິນ ແລ້ວກະມາເລືອກວ່າເຮົາຢາກຈະຝາກເປັນກີບ ຫຼື ຢາກຈະຝາກເປັນ US ດອນລາເນາະ ຫຼືວ່າຝາກເປັນຄຣິບໂຕເນາະທຸກຄົນເນາະ. ໃຫ້ທຸກຄົນຄລິກເຂົ້າມາບ່ອນນີ້ເນາະທຸກຄົນເນາະ, ຄລິກເຂົ້າມາ ແລ້ວມາເລືອກເນາະ. ຖ້າຄົນໃດຢາກຈະຝາກເປັນດອນລາກໍຖືກແລ້ວຕົວນີ້ເນາະທຸກຄົນເນາະ, ຕົວນີ້ຖືກແລ້ວ. ດຽວໆ ນີ້ ຄົນໃດຈະຝາກເປັນດອນລາກໍຖືກແລ້ວ ຫຼື ຄົນໃດຢາກຈະຝາກເປັນເງິນກີບບໍ່ເນາະທຸກຄົນເນາະ. ຕົວນີ້ເນາະ ຖ້າເປັນກີບແມ່ນຈະເປັນນີ້ ຕົວນີ້ກີບເນາະທຸກຄົນເນາະ ລາວເນາະ. ຢ່າງເຊັ່ນເນາະທຸກຄົນ ຢ່າງເຊັ່ນ ຂ້ອຍຄລິກເຂົ້າມາເປັນກີບ ຂ້ອຍກໍຈະຄລິກຈຳນວນເງິນເນາະ. ອັນນີ້ແມ່ນໃຫ້ເຮົາເລືອກວ່າເຮົາຈະຝາກມາກະເປົາໃດ ເງິນກໍຈະເດ້ງເຂົ້າກະເປົານັ້ນເລີຍເນາະທຸກຄົນເນາະ. ຄລິກເຂົ້າມາ ເລືອກຝາກເຂົ້າກະເປົານີ້ ຄລິກຈຳນວນເງິນເນາະ ຢ່າງເຊັ່ນ 500 ຫຼຽນບໍ່ເນາະທຸກຄົນເນາະ. ມັນກໍຈະຂຶ້ນເລີຍວ່າເງິນທີ່ເຮົາຈະຕ້ອງຊຳລະແມ່ນເທົ່າໃດເນາະທຸກຄົນເນາະ. ມັນຈະຂຶ້ນຢູ່ນີ້ ເຣດເທົ່າໃດ ມັນກໍຈະບອກເນາະທຸກຄົນເນາະ. ແລ້ວກະກົດຢືນຢັນການຊຳລະຕອນນີ້ເນາະທຸກຄົນເນາະ. ນີ້ ຄຸນກຳລັງເຂົ້າສູ່ແພລດຟອມຂອງບຸກຄົນທີສາມເພື່ອຊຳລະເງິນ. ຄລິກຢືນຢັນ ແລ້ວມັນຈະໃຫ້ເຮົາອ່ານແລ້ວນີ້ ແລ້ວກະຄລິກຄອນເຟີມ ແລ້ວກະຄອນເຟີມອີກຮອບໜຶ່ງເນາະທຸກຄົນເນາະ. ມັນຈະໃຫ້ເຮົາເລືອກວ່າເຮົາໃຊ້ທະນາຄານໃດເດີ. ຕົວນີ້ເນາະທຸກຄົນເນາະ ການຄ້າເນາະ. ແລ້ວກໍຄລິກເຂົ້າໄປການຄ້າ. ໂອເຄ ນີ້ເນາະທຸກຄົນເນາະ ມັນກໍຈະເຫັນເລີຍວ່າເຮົາຈະໂອນເງິນເທົ່າໃດ ນີ້ ຈຳນວນເງິນທີ່ເຮົາຕ້ອງໂອນ ຕ້ອງໂອນຕາມຈຳນວນເງິນເນາະທຸກຄົນເນາະ ຫ້າມໜ້ອຍ ແລ້ວກໍຫ້າມເກີນ. ແລ້ວກໍອັນນີ້ແມ່ນຈະເປັນ QR ທະນາຄານເດີທຸກຄົນເດີ. ໃຫ້ທຸກຄົນແຄປແລ້ວກໍໄປໂອນມາໄດ້ເລີຍ. ສຳລັບວິທີການຝາກເປັນຄຣິບໂຕກໍງ່າຍໆເນາະທຸກຄົນເນາະ. ສຳລັບວິທີການຝາກເປັນຄຣິບໂຕກໍເລືອກເປັນຕົວທີໜຶ່ງເລີຍ ແລ້ວກໍເລືອກກະ ເປົາເງິນ ວ່າເຮົາຈະຝາກໄປທີ່ກະເປົາໃດ ແລ້ວກະເລືອກຈຳນວນເງິນຄືກັນ 100,500 ເນາະ. ກົດຢືນຢັນການຊຳລະຕອນນີ້ ຢືນຢັນເລີຍ. ແລ້ວຂັ້ນຕອນນີ້ເນາະທຸກຄົນເນາະ ຄົນໃດທີ່ຢາກຈະຝາກເປັນ TRC20 ຫຼື BNB BEP20 ຕົວນີ້ເນາະທຸກຄົນເນາະ ຄືປົກກະຕິແມ່ນຂ້ອຍຈະໃຊ້ຕົວທີສອງເດ້ ຝາກຜ່ານ Binance ເນາະ BNB BEP20 ເນາະທຸກຄົນເນາະ. ຄລິກເຂົ້າໄປຕົວທີສອງ ຢືນຢັນ confirm ຢືນຢັນອີກຮອບໜຶ່ງເນາະທຸກຄົນເນາະ. ເຮົາຈະເຫັນເປັນລິງເນາະ ເຮົາສາມາດຄັດລອກເປັນລິງ ຫຼືສາມາດແຄັບເປັນ QR ໄປໂອນໄດ້ເລີຍເນາະທຸກຄົນເນາະ. ໂອນຕາມຈຳນວນເງິນທີ່ເຮົາຈະຝາກ ຫ້າມເກີນ ແລະ ຫ້າມຂາດເນາະທຸກຄົນເນາະ. ກະຈະປະມານນີ້ເນາະທຸກຄົນເນາະ ວິທີການຝາກເງິນ. ໂອເຄ ວິທີການຖອນເນາະ ຄລິກເຂົ້າມາຕົງຖອນເງິນຄືເກົ່າເນາະທຸກຄົນເນາະ ແລ້ວກະໃຫ້ເຮົາເລືອກເນາະວ່າເຮົາຈະຖອນຢູ່ບັນຊີໃດ ເຮົາກະຄລິກເຂົ້າໄປ ແລ້ວກະມາເລືອກຂັ້ນຕອນທີສອງ ສະກຸນເງິນທີ່ຈະຮັບນະທຸກຄົນເນາະ ເລືອກ USDT ເພີ່ມທະນາຄານນະທຸກຄົນເນາະ ເພີ່ມຊື່ຂອງທະນາຄານເນາະ ຄືກັນກັບໂຕເຮົາເພີ່ມການຝາກເງິນຄືກັນເລີຍນະທຸກຄົນເນາະ ຄືກັນກັບໂຕນັ້ນເລີຍ. ໃຫ້ທຸກຄົນກອກຂໍ້ມູນໃສ່ ແລ້ວກະໃສ່ເລກບັນຊີທະນາຄານນະທຸກຄົນເນາະ ເລກບັນຊີທະນາຄານ ເຮົາກະໄປໃສ່ ແລ້ວກະໃສ່ Swift Code ທະນາຄານເນາະ ຢ່າງເຊັ່ນການຄ້າບໍ ຈະເປັນໂຕນີ້ເນາະ ການຄ້າເນາະ ດຽວໄປເອົາ ໂອເຄ ເຮົາກະມາເອົາເລກບັນຊີທະນາຄານເພີ່ມໃສ່ ແລ້ວກະກົດຢືນຢັນການເພີ່ມບັດທະນາຄານນະທຸກຄົນເນາະ. ຖ້າດ້ວຍລາຍນິ້ວມືບໍ່ໄດ້ ເຮົາກະມາເອົາຢູ່ອີເມວນີ້ ບໍ່ຍາກ. ເຮົາກະມາເອົາລະຫັດຢູ່ນີ້ໃສ່ເນາະທຸກຄົນເນາະ ເຮົາກະມາເອົາລະຫັດຢູ່ນີ້ ອີເມວໃສ່ ກົດ ໂອເຄ ຖືວ່າເພີ່ມເປັນທີ່ສຳເລັດຮຽບຮ້ອຍເນາະທຸກຄົນເນາະ. ກະຈະມີປະມານນີ້ເນາະ ວິທີການຖອນເງິນກະງ່າຍໆ ບໍ່ຍາກເນາະທຸກຄົນເນາະ. ຖອນໄວເຂົ້າໄວ ຝາກໄວເຂົ້າໄວເນາະທຸກຄົນເນາະ. ສຳລັບວິທີການຖອນຝາກກະຈະປະມານນີ້ ຖ້າຄົນໃດບໍ່ໄດ້ໂຕໃດ ຫຼືບໍ່ເຂົ້າໃຈໂຕໃດ ສາມາດທັກມາຖາມລາຍລະອຽດເພີ່ມເຕີມໄດ້ເລີຍເນາະທຸກຄົນເນາະ.